ລື່ອງໂດຍອີງໃສ່ຂໍ້ຄວາມໃນພະຄຳພີຄຣິສຕຽນ. ປີລາດໄດ້ມອບພະເຢຊູໃຫ້ພວກທະຫານ ເພື່ອນຳໄປຄຶງໄວ້ທີ່ໄມ້ກາງແຂນ. ພະເຢຊູໄດ້ແບກໄມ້ກາງແຂນໄປສະຖານທີ່ໜຶ່ງທີ່ຊື່ວ່າ ກະໂຫຼກຫົວ. ແລ້ວພວກເຂົາໄດ້ຄຶງພະເຢຊູເທິງໄມ້ກາງແຂນທີ່ນັ້ນ, ພ້ອມກັບນັກໂທດອີກສອງຄົນທີ່ຢູ່ຄົນລະເບື້ອງຂອງພະເຢຊູ. ໃນຕອນນັ້ນພະເຢຊູໄດ້ເວົ້າວ່າ, ພະບິດາເອີຍ, ໂຜດຍົກໂທດໃຫ້ພວກເຂົາດ້ວຍເຖີດ. ພວກເຂົາບໍ່ຮູ້ວ່າກຳລັງເຮັດຫຍັງລົງໄປ. ແລ້ວພວກທະຫານກໍໄດ້ເຍາະເຍີ້ຍພະເຢຊູວ່າ, ລາວຊ່ວຍຄົນອື່ນໄດ້, ແຕ່ຊ່ວຍຕົນເອງບໍ່ໄດ້. ຖ້າລາວເປັນພະຜູ້ຊ່ວຍ, ໃຫ້ລາວລົງມາຈາກໄມ້ກາງເຂນດຽວນີ້. ເມື່ອເຖິງເວລາທ່ຽງກໍເກີດຄວາມມືດທົ່ວທັງດິນແດນເປັນເວລາ 3 ຊົ່ວໂມງ. ເມື່ອເຖິງບ່າຍ 3 ໂມງ, ພະເຢຊູກໍຮ້ອງຂຶ້ນດ້ວຍສຽງດັງວ່າ, ພະເຈົ້າຂອງຂ້າພະອົງເອີຍ, ພະເຈົ້າຂອງຂ້າພະອົງເອີຍ, ເປັນຫຍັງພະອົງຈຶ່ງປະຖິ້ມຜູ້ຂ້າ? ແລ້ວພະເຢຊູໄດ້ຮ້ອງຂຶ້ນອີກດ້ວຍສຽງດັງວ່າ, ສຳເລັດແລ້ວ. ແລ້ວຄໍຂອງພະເຢຊູກໍພັບລົງ ແລະ ສິ້ນໃຈຕາຍທີ່ໄມ້ກາງແຂນນັ້ນ. ແລ້ວຜ້າກັ້ງໃນວິຫານກໍຂາດອອກເປັນສອງທ່ອນ, ແຕ່ເທິງຮອດລຸ່ມ. ແຜ່ນດິນໂລກກໍສະໜັ່ນຫວັ່ນໄຫວ ແລະ ໂງ່ນຫີນກໍແຕກ. ເມື່ອນາຍທະຫານທີ່ເຝົ້າພະເຢຊູໄດ້ເຫັນເຫດການທັງໝົດ, ລາວກໍຢ້ານຫຼາຍຈຶ່ງເວົ້າວ່າ, ແທ້ຈິງແລ້ວເພິ່ນແມ່ນພະບຸດຂອງພະເຈົ້າແທ້. ເມື່ອເຖິງເວລາຕອນຄ່ຳ, ຊາຍຮັ່ງມີຄົນໜຶ່ງຊື່ວ່າໂຢເຊັບ, ຊຶ່ງເປັນລູກສິດຄົນໜຶ່ງຂອງພະເຢຊູ, ໄດ້ໄປຫາປີລາດເພື່ອຂໍເອົາສົບຂອງພະເຢຊູ. ປີລາດໄດ້ອະນຸຍາດ. ສະນັ້ນໂຢເຊັບຈຶ່ງຮັບເອົາສົບ ແລະ ໃຊ້ຜ້າປ່ານໃໝ່ຫໍ່ສົບໄວ້, ແລ້ວລາວເອົາສົບໄປວາງໄວ້ໃນອຸໂມງຂອງຕົນ, ຊຶ່ງຫາກໍເຈາະໄວ້ໃນໂງ່ນຫີນ. ແລ້ວລາວກໍກິ້ງຫີນຂະໜາດໃຫຍ່ອັດປາກອຸໂມງໄວ້. ມື້ຕໍ່ມາ, ພວກຫົວໜ້າປະໂລຫິດໄດ້ໄປພົບປີລາດ ແລະ ເວົ້າວ່າ, ພວກເຮົາຈື່ໄດ້ວ່າ ເມື່ອຄົນຫຼອກລວງຜູ້ນັ້ນຍັງມີຊີວິດຢູ່, ລາວເວົ້າວ່າ, ເຮົາຈະເປັນຄືນມາສູ່ຊີວິດຫຼັງຈາກຕາຍໄດ້ສາມມື້. ຈັ່ງຊັ້ນ, ຈົ່ງອອກຄຳສັ່ງໃຫ້ທະຫານໄປເຝົ້າຍາມອຸໂມງເປັນເວລາສາມມື້, ເພື່ອວ່າພວກລູກສິດຂອງລາວຈະບໍ່ລັກເອົາສົບນັ້ນໄປໄດ້ ແລະ ຕໍ່ມາກໍມາບອກກັບປະຊາຊົນວ່າ ລາວເປັນຄືນມາຈາກຕາຍແລ້ວ. ການຫຼອກລວງຄັ້ງນີ້ຈະຮ້າຍແຮງກວ່າຄັ້ງທຳອິດອີກ. ປີລາດກໍອະນຸຍາດ ແລະ ວາງຄົນເຝົ້າຍາມອຸໂມງໄວ້ຢ່າງເຂັ້ມແຂງຕະຫຼອດເວລາ.